ວາມຝັນນ້ອຍຂອງທ້າວຊຽງ. ມື້ໜຶ່ງໃນຫ້ອງຮຽນຊັ້ນປະຖົມສຶກສາ, ນາຍຄູທອງໃສ ເປັນຄູສອນທີ່ມັກຖາມຄຳຖາມມ່ວນໆ ເພື່ອສອນໃຫ້ນັກຮຽນຄິດ. ມື້ນັ້ນ, ຄູໄດ້ຖາມນັກຮຽນທັງຫ້ອງວ່າ, ໃຫຍ່ມາແລ້ວ, ພວກຫຼານຢາກເປັນຫຍັງ? ນັກຮຽນທຸກຄົນຕ່າງຍົກມືຂຶ້ນຕອບຢ່າງຄຶກຄັກ. ນາງດາວ, ຫຼານຢາກເປັນນາຍໝໍ ເພື່ອຊ່ວຍຮັກສາຄົນເຈັບ. ທ້າວບຸນ, ຂ້ານ້ອຍຢາກເປັນນາຍຄູ ເພື່ອສອນໃຫ້ເດັກນ້ອຍເກັ່ງຄືນາຍຄູທອງໃສ. ນາງແກ້ວ, ຫຼານຢາກເປັນຕຳຫຼວດ ເພື່ອຈັບຄົນບໍ່ດີ. ທ້າວຄຳ, ຂ້ານ້ອຍຢາກເປັນທະຫານ ເພື່ອປົກປ້ອງປະເທດຊາດ. ນັກຮຽນຫຼາຍຄົນກໍຕອບຄືກັນ ແລະ ມີຄວາມໃຝ່ຝັນທີ່ຫຼາກຫຼາຍ. ແຕ່ນາຍຄູທອງໃສສັງເກດເຫັນນັກຮຽນຊາຍນ້ອຍຄົນໜຶ່ງ ຊື່ທ້າວຊຽງ ນັ່ງກົ້ມໜ້າຢູ່, ບໍ່ຍົກມື ແລະ ບໍ່ເວົ້າຫຍັງ. ນາຍຄູທອງໃສຈຶ່ງຍ່າງເຂົ້າໄປໃກ້ ແລ້ວຖາມດ້ວຍນ້ຳສຽງທີ່ອ່ອນໂຍນວ່າ, ທ້າວຊຽງ, ເປັນຫຍັງຄືບໍ່ຕອບນາຍຄູຄືໝູ່? ທ້າວຊຽງຍົກຫົວຂຶ້ນ, ເຮັດໜ້າຄິດ, ແລ້ວເວົ້າດ້ວຍສຽງຄ່ອຍໆວ່າ, ນາຍຄູ, ຫຼານຍັງຄິດບໍ່ອອກ. ນາຍຄູທອງໃສເລີຍຍິ້ມ ແລ້ວຖາມຫຍອກວ່າ, ຊັ້ນເຈົ້າຄິດຫຍັງຢູ່ໃນຫົວຫັ້ນ? ໃຫຍ່ມາຢາກເປັນຫຍັງ? ທ້າວຊຽງຍົກມືຂຶ້ນ, ເຮັດໜ້າຈິງຈັງ, ແລ້ວຕອບດ້ວຍສຽງດັງຟັງຊັດວ່າ, ດຽວນີ້ຫຼານຄິດແຕ່ວ່າ ຍາມໃດນາຍຄູຊິເລີກສອນ, ຫຼານຢາກໄປຫຼິ້ນແລ້ວ. ທັນທີທີ່ໄດ້ຍິນ, ນັກຮຽນທັງຫ້ອງກໍຫົວລັ່ນອອກມາຢ່າງມ່ວນຊື່ນ, ສ່ວນນາຍຄູທອງໃສກໍຍິ້ມອອກມາ, ເພາະບໍ່ຄິດວ່າຈະໄດ້ຄຳຕອບແບບນີ້. ລາວເລີຍຕອບທ້າວຊຽງວ່າ, ຄືກັນກັບນາຍຄູເລີຍຫຼານເອີຍ, ນາຍຄູກໍຄິດຢູ່. ສຽງຫົວໃນຫ້ອງຮຽນຍິ່ງດັງຂຶ້ນ. ເຖິງວ່າຈະເປັນຄຳຕອບທີ່ຕະຫຼົກ, ແຕ່ນັ້ນກໍເຮັດໃຫ້ບັນຍາກາດໃນຫ້ອງຮຽນເຕັມໄປດ້ວຍສຽງຫົວ ແລະ ຄວາມສຸກ.